ລາວ-ໄທ ຈັດກອງປະຊຸມຮ່ວມຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຄັ້ງທີ 30. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວສານທີ່ໜ້າສົນໃຈ ທີ່ວ່າລາວ-ໄທໄດ້ຈັດກອງປະຊຸມຮ່ວມຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຄັ້ງທີ 30. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ການລັກລອບຄ້າຂາຍສິ່ງທີ່ຜິດກົດໝາຍຕາມແນວຊາຍແດນລາວ-ໄທ ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ. ແບບນີ້ມັນກໍອາດຈະເປັນເຫດຜົນທີ່ເຮັດໃຫ້ລາວ ແລະ ໄທ ຕ້ອງເພີ່ມຄວາມຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈກົມສື່ມວນຊົນ ປກສ ເຊິ່ງເປັນເພຈຂອງເຈົ້າໜ້າທີ່. ກອງປະຊຸມກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປ ຫຼືວ່າ GBC ລາວ-ໄທ ຄັ້ງທີ 30 ເຊິ່ງໄດ້ຈັດຂຶ້ນຢູ່ທີ່ເມືອງວັງວຽງ ແຂວງວຽງຈັນ ລະຫວ່າງວັນທີ 19 ຫາ 22 ທັນວານີ້ ໂດຍການເປັນປະທານຮ່ວມຂອງ ພົນຈັດຕະວາ ອຸ່ນຄຳ ສີແຫວນວົງສາກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ໄທ ແລະ ມີ ພົນໂທ ຈຸມພົດ ນູລັກເຂດ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ, ກຳມະການ ແລະ ເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປ ແລະ ກໍມີບັນດາແຂກຮັບເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ເຊິ່ງກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ກະກຽມຄວາມພ້ອມດ້ານເນື້ອໃນ, ດ້ານພິທີການ ແລະ ອື່ນໆ ສຳລັບກອງປະຊຸມ GBC ລາວ-ໄທ ຄັ້ງທີ 30 ເຊິ່ງຝ່າຍລາວເປັນເຈົ້າພາບຈະຈັດຂຶ້ນທີ່ນະຄອນຫຼວງວຽງຈັນໃນຕົ້ນປີ 2026. ດ້ານເນື້ອໃນຈະໄດ້ແລກປ່ຽນກັນໃນຫຼາຍບັນຫາທີ່ສຳຄັນ, ລວມທັງແລກປ່ຽນຄວາມຄິດເຫັນ ແລະ ທົບທວນຄືນຜົນການຈັດຕັ້ງປະຕິບັດຕາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ໄທ ຄັ້ງທີ 29 ເຊິ່ງໄດ້ຈັດຂຶ້ນທີ່ບາງກອກ ລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 19 ກຸມພາ 2025 ທີ່ຜ່ານມາ. ກອງປະຊຸມສະໄໝວິສາມັນຄັ້ງທີ 1 ໃນປີ 2025 ແລະ ວາງທິດທາງແຜນການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍບໍລິເວນຊາຍແດນທັງສອງປະເທດໃຫ້ມີສະຖຽນລະພາບ ແລະ ມີຄວາມໝັ້ນຄົງຍິ່ງຂຶ້ນ. ພ້ອມທັງເປັນການເພີ່ມທະວີສາຍພົວພັນ ແລະ ການຮ່ວມມືເຊິ່ງກັນແລະກັນ ທັງໃນຂອບເຂດກອງທັບ ແລະ ລັດຖະບານ, ເຊິ່ງການປຶກສາຫາລືຄັ້ງນີ້ ໂດຍພື້ນຖານສອງຝ່າຍເຫັນດີເປັນເອກະພາບກັບຮ່າງເນື້ອໃນ ເພື່ອນຳໄປສະເໜີໃຫ້ຂັ້ນເທິງຂອງຕົນຮັບຮອງ. ຈາກນັ້ນ, ປະທານທັງສອງຝ່າຍໄດ້ເຊັນບົດບັນທຶກກອງປະຊຸມຮັບຮອງເອົາເນື້ອໃນຄວາມເຂົ້າໃຈໃນບັນດາໜ້າວຽກ ພ້ອມນຳໄປຜັນຂະຫຍາຍ ແລະ ປະຕິບັດໃຫ້ມີໝາກຜົນ. ພ້ອມນັ້ນກໍຍັງໄດ້ມອບຂອງຂວັນທີ່ລະນຶກໃຫ້ກັນຕື່ມອີກ ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ຂ້າພະເຈົ້າໄດ້ເອົາມາຈາກເພຈກົມສື່ມວນຊົນ ປກສ ເຊິ່ງເປັນເພຈຂອງເຈົ້າໜ້າທີ່ ຕໍ່ກັບການຈັດກອງປະຊຸມຂອງກອງເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ໄທ. ເຊິ່ງກໍເປັນເລື່ອງທີ່ດີທ່ານຜູ້ຊົມ ທີ່ວ່າລາວ-ໄທໄດ້ມີການເພີ່ມທະວີໃນການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນໃຫ້ມີຄວາມສະຫງົບ, ເຊິ່ງໃນປັດຈຸບັນກໍຢ່າງທີ່ເຮົາໄດ້ກ່າວໄປໃນຕົ້ນຄລິບ ເຄືອຂ່າຍທີ່ມີການລັກລອບຄ້າຂາຍຕາມແນວຊາຍແດນນີ້ນະເນາະ ຖືວ່າເກີດຂຶ້ນຢ່າງຕໍ່ເນື່ອງ. ຖ້າຫາກວ່າລາວ ແລະ ໄທຮ່ວມມືກັນຢ່າງຈິງຈັງ, ຂ້າພະເຈົ້າກໍເຊື່ອວ່າຈະສາມາດສະກັດກຸ່ມຂະບວນການນີ້ເອົາໄວ້ໄດ້. ກໍຖືວ່າຈົບໄປຂ່າວນີ້ ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າໄດ້ມີການປະກາດອະໄພຍະໂທດໃຫ້ນັກໂທດທີ່ມີຄວາມກ້າວໜ້າ 1000 ຄົນ ເນື່ອງໃນໂອກາດວັນຊາດຄົບຮອບ 50 ປີ. ເຊິ່ງຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈກົມສື່ມວນຊົນ ປກສ ເຊັ່ນກັນ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດອະໄພຍະໂທດ, ຫຼຸດຜ່ອນໂທດ, ປ່ອຍຕົວນັກໂທດຜູ້ທີ່ມີຄວາມກ້າວໜ້າ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ໃນວັນທີ 19 ທັນວາ 2025 ຢູ່ທີ່ຄ້າຍຄຸມຂັງຕານປ່ຽວ. ເຂົ້າຮ່ວມໂດຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ປະທານກຳມະການອະໄພຍະໂທດຂັ້ນກະຊວງປ້ອງກັນຄວາມສະຫງົບ, ມີ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ, ມີບັນດາຜູ້ຕາງໜ້າກົມໃຫຍ່ສັນຕິບານ, ກົມໃຫຍ່ຕຳຫຼວດ, ຫ້ອງວ່າການອົງການໄອຍະການປະຊາຊົນສູງສຸດ, ສານປະຊາຊົນ, ກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຈັດຕະວາ ລັດສະໝີ ໄຊຍະຄຳ ກ່າວວ່າ ເນື່ອງໃນໂອກາດວັນຊາດທີ 2 ທັນວາ, ກົມຕຳຫຼວດຄຸມຂັງດັດສ້າງ ໄດ້ຈັດກອງປະຊຸມຄົ້ນຄວ້າສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ໃນຄ່ຳວັນທີ 28 ມິຖຸນາ 2025. ການຄົ້ນຄວ້າບັນຊີລາຍຊື່ນັກໂທດທີ່ສະເໜີອະໄພຍະໂທດ, ຫຼຸດໂທດ ແລະ ປ່ອຍຕົວໃນປີ 2025 ນີ້ ແມ່ນມີນັກໂທດທີ່ພວມປະຕິບັດໂທດຢູ່ບັນດາຄ້າຍຄຸມຂັງທີ່ຂຶ້ນກັບກົມຕຳຫຼວດຄຸມຂັງດັດສ້າງ ຈຳນວນແປດຄ້າຍຄຸມຂັງ ແລະ ໜຶ່ງຄ້າຍກັກຂັງຊົ່ວຄາວ ຄື ຄ້າຍຄຸມຂັງບຸນເໜືອ ແຂວງຜົ້ງສາລີ, ຄ້າຍຄຸມຂັງລ່ອງເລິກ ແຂວງຫຼວງພະບາງ, ຄ້າຍຄຸມຂັງຂັງໄຂ່ ແຂວງຊຽງຂວາງ, ຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ, ຄ້າຍຄຸມຂັງໂພນຕ້ອງ ນະຄອນຫຼວງວຽງຈັນ, ຄ້າຍຄຸມຂັງໂພນເງິນ ແຂວງວຽງຈັນ ແລະ ຄ້າຍກັກຂັງຊົ່ວຄາວນາຄາ, ຄ້າຍຄຸມຂັງແກ້ງຄັນ ແຂວງສະຫວັນນະເຂດ, ຄ້າຍຄຸມຂັງບັງຫຼຽງ ແຂວງຈຳປາສັກ. ເຊິ່ງວ່າຜ່ານການຄົ້ນຄວ້າສາມາດສະຫຼຸບລວມຕົວນັກໂທດທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ທັງໝົດມີ 1,097 ຄົນ, ມີຍິງ 149 ຄົນ, ໃນນີ້ຄົນຕ່າງປະເທດ 48 ຄົນ, ຍິງຫົກຄົນ. ໂທດຕະຫຼອດຊີວິດມີ 40 ຄົນ, ຍິງສາມຄົນ, ຄົນຕ່າງປະເທດສີ່ຄົນ. ໃນນີ້ນັກໂທດທີ່ມີຄວາມກ້າວໜ້າສາມາດຫຼຸດຜ່ອນໂທດມີ 1,019 ຄົນ, ຍິງ 136 ຄົນ, ຄົນຕ່າງປະເທດ 47 ຄົນ, ຍິງຫົກຄົນ. ສະເພາະຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວຈຳນວນທັງໝົດ 265 ຄົນ, ຍິງ 29 ຄົນ. ໃນນີ້ມີບັນຊີຫຼຸດຜ່ອນໂທດມີ 225 ຄົນ, ຍິງ 27 ຄົນ, ໂທດຕະຫຼອດຊີວິດມີ 13 ຄົນ, ຍິງໜຶ່ງຄົນ. ນັກໂທດຄະດີຢາເສບຕິດ 242 ຄົນ, ຍິງ 22 ຄົນ, ໂທດຕະຫຼອດຊີວິດມີ 13 ຄົນ, ຍິງໜຶ່ງຄົນ. ຄະດີທົ່ວໄປມີ 13 ຄົນ ແລະ ຍິງຫ້າຄົນ. ບັນຊີປ່ອຍຕົວມີ 10 ຄົນ, ຍິງສອງຄົນ, ຄະດີຢາເສບຕິດແປດຄົນ, ຍິງໜຶ່ງຄົນ, ຄະດີທົ່ວໄປມີສອງຄົນ, ຍິງໜຶ່ງຄົນ. ຈາກນັ້ນ ພັນເອກ ສົມໄຊ ແສງຄຳຍອງ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການອະໄພຍະໂທດໃຫ້ແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ. ຜ່ານລາຍຊື່ນັກໂທດຜູ້ທີ່ໄດ້ຮັບການອະໄພຍະໂທດປ່ອຍຕົວຢູ່ບັນດາຄ້າຍຂອງສູນກາງ ເປັນກຽດມອບໃບຢັ້ງຢືນປ່ອຍຕົວໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ. ເຊິ່ງທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ມີຄຳເຫັນໂອ້ລົມຕໍ່ກັບນັກໂທດທີ່ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ, ຕ້ອງເອົາໃຈໃສ່ປະຕິບັດລະບຽບກົດໝາຍ ກໍຄືລະບຽບຂອງຄ້າຍຄຸມຂັງໃຫ້ດີ, ໃຫ້ກາຍເປັນບຸກຄົນທີ່ມີຄວາມຕື່ນຕົວ, ບຸກບືນ, ຫ້າວຫັນ, ອອກແຮງງານ, ເພີ່ມພູນຜະລິດຜົນ, ປັບປຸງ, ປ່ຽນແປງ ແລະ ພັດທະນາຕົນເອງ ເພື່ອໃຫ້ກາຍເປັນຜູ້ດີເດັ່ນ, ໄດ້ຮັບການປ່ອຍຕົວກ່ອນກຳນົດຕໍ່ໜ້າ. ສຳລັບນັກໂທດຜູ້ທີ່ໄດ້ຮັບການປ່ອຍຕົວ ເມື່ອພົ້ນໂທດອອກໄປ ຕ້ອງເອົາໃຈໃສ່ປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອເປັນຄົນດີຂອງຄອບຄົວ ແລະ ພົນລະເມືອງດີຂອງສັງຄົມ, ບໍ່ກັບຄືນມາກະທຳຜິດຕື່ມອີກ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ ທີ່ວ່າມີການປ່ອຍຕົວເນື່ອງໃນໂອກາດວັນທີ 2 ທັນວາ ຄົບຮອບ 50 ປີຂອງ ສປປ ລາວເນາະ, ກໍຄືວ່າປ່ອຍຕົວນັກໂທດໄປຫຼາຍເຕີບຢູ່. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.